ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະ ກໍເປັນອີກມື້ໜຶ່ງເນາະ ເດ 2 ທີ່ເຮົາຈະໄປກ່ຽວເຂົ້າເນາະ. ມື້ນີ້ກໍເປັນມື້ທີສອງເລີຍທີ່ເຮົາຈະໄປກ່ຽວເຂົ້ານາເນາະ. ແຕ່ວ່າມື້ນີ້ກໍຄືເຮົາຈະບໍ່ໄດ້ໄປກັນສາມຄົນເນາະ, ຈະມີຍາດພີ່ນ້ອງເນາະ ເຂົາເຈົ້າກໍມາຖາມວ່າຈະໄປຊ່ວຍ, ກໍມື້ນີ້ໜ້າຈະມີຍາດພີ່ນ້ອງໄປຊ່ວຍແດ່ເນາະ. ແລ້ວກໍເຂົາເຈົ້າມາຖາມແຕ່ເຊົ້າເລີຍແຫຼະວ່າ ຄັນວ່າບໍ່ໄປມື້ນີ້ ອີກມື້ອື່ນ ມື້ຮື ມື້ໜຶ່ງພຸ້ນ ເຂົາເຈົ້າໜ້າຈະບໍ່ທັນ ເພາະວ່າເຂົາເຈົ້າກໍຈະຟ້າວກ່ຽວຂອງເຂົາເນາະ. ເພາະວ່າເຂົ້ານາກະ ເຂົາເຈົ້າວ່າເຂົ້ານາກະແບບສຸກເຫຼືອງເນາະ ຈົນລົ້ມເນາະ, ເຂົ້າໄຮ່ກໍຄືກັນເນາະ ວ່າເຂົາເຈົ້າບໍ່ທັນ ຍ້ອນວ່າມີໝາກເດືອຍຫຼາຍບ່ອນ ທັງຕັດໝາກເດືອຍ ແລະ ທັງເຂົ້າໄຮ່ເຂົ້ານາເນາະ. ຊ່ວງນີ້ກໍຄືຄົນທີ່ແບບວ່າຢາກຈ້າງເນາະ ຢາກຈ້າງຄົນໄປເຮັດວຽກຊ່ວຍຫັ້ນນະ, ຢາກຈ້າງຄົນໄປ ບໍ່ວ່າຈະກ່ຽວເຂົ້ານາບໍ ຫຼືວ່າຕັດໝາກເດືອຍບໍ ຈ້າງຄົນບໍ່ມີເນາະ. ເພາະວ່າແຕ່ລະຄົນນີ້ມີອັນແບບໄຮ່ເຂົ້າ ມີຮົ້ວມີສວນເປັນຂອງຕົວເອງເນາະ, ຜູ້ໃດກໍຟ້າວຢ້ານແຕ່ຂອງຕົວເອງຊິບໍ່ທັນເນາະ. ມື້ນີ້ກະເດີນທາງແຕ່ເຊົ້າເລີຍພີ່ນ້ອງ, ຕອນນີ້ໜ້າຈະປະມານ 7 ໂມງປາຍນິດໆເນາະ, ເພິ່ນກະອອກເດີນທາງແລ້ວພີ່ນ້ອງເນາະ. ອີ່ແມ່ກັບນ້ອງຊາຍບໍ່ຮູ້ວ່າມາເສັ້ນທາງດຽວກັບນຸ່ນບໍ່, ເຂົາເຈົ້າຍັງຢູ່ທາງຫຼັງເນາະ. ຄັນວ່າບໍ່ມາທາງນີ້ກໍໜ້າຈະໄປທາງພຸ້ນເນາະ, ເພາະວ່າມີສອງເສັ້ນທາງໃຫ້ເລືອກເນາະ. ດຽວບັນຍາກາດຊິເປັນແນວໃດເນາະ, ນຸ່ນກໍຊິພາພີ່ນ້ອງເດີນທາງໄປນາຂອງເຮົາເລື້ອຍໆເນາະ. ມື້ນີ້ກໍບັນຍາກາດອາດຈະປ່ຽນແປງຈາກມື້ວານໜ້ອຍໜຶ່ງ, ເພາະວ່າກໍມີຍາດພີ່ນ້ອງເນາະ, ອາດຈະຄຶກຄື້ນຂຶ້ນມາເນາະພີ່ນ້ອງ. ດຽວຊິເປັນແນວໃດເນາະ, ຊິພາພີ່ນ້ອງເບິ່ງບັນຍາກາດໃນການເດີນທາງຂອງເຮົາເນາະພີ່ນ້ອງ. ໄປ ເຮົາເດີນທາງຈາກໝູ່ບ້ານເນາະ ຂຶ້ນມາເທິງສວນຢາງພາລາເນາະ, ກາຍໝູ່ບ້ານມາໜ້ອຍໜຶ່ງເນາະ. ເສັ້ນທາງກະຈະປະມານນີ້ເລີຍເນາະ, ຈະເປັນເສັ້ນທາງທີ່ເຮົາເດີນທາງມາມື້ວານ, ແຕ່ວ່າມື້ວານນີ້ກະຄືມາທາງຍັງບໍ່ແຫ້ງປານໃດ, ບໍ່ຮູ້ວ່າມື້ນີ້ຈະເປັນແນວໃດເນາະ. ເພາະວ່າກະຝົນກໍບໍ່ໄດ້ຕົກແລ້ວ, ແຕ່ວ່າມີຟ້າບົດ ອາກາດເຢັນອຶມຄຶມເນາະ. ຕອນເຊົ້າມານີ້ ໂອ້ ເຢັນດີຄັກເລີຍ ຕອນເຊົ້ານີ້ ມັນໜ້າຈະເລີ່ມເຂົ້າໜາວແລ້ວພີ່ນ້ອງເນາະ. ນີ້ເຂົາເຈົ້າມີສະໜາມຢູ່ເຫັນນະ ບ່ອນເຂົາເຈົ້າປາດຢາງ. ນີ້ບ່ອນອັນເຮົາມາແລ້ວເປ່ເພແຕ່ລະຄັ້ງແຫຼະ, ມາດຽວນີ້ເຂົາເຈົ້າດຸດແລ້ວກະແປງໃໝ່ແລ້ວເນາະ. ແຖວນີ້ບໍ່ມີແລ້ວນ້ຳ ມີຂີ້ຕົມແລ້ວ. ທາງມາເລື້ອຍໆເນາະ, ເສັ້ນທາງກະປະມານນີ້ເລີຍພີ່ນ້ອງເນາະ. ທຸກຈຸດກະຖືວ່າດີຂຶ້ນເນາະ. ໂອ້ຍ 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 ເກືອບລົ້ມແລ້ວ. ອາລົມແຮງເນາະ, ຄືແບບຝົນຊິຕົກແຕ່ລະມື້ ແຕ່ບໍ່ຕົກເນາະ. ທາງກໍແມ່ນທາງຂຶ້ນດອຍເລື້ອຍໆເນາະ, ກ່ອນຊິໄປຮອດນານີ້ບໍ່ແມ່ນງ່າຍ. ໂອ້ຍ ຍາມຝົນນີ້ມາບໍ່ໄດ້ອີກເນາະ. ອັນນີ້ແມ່ນຍາມລະດູ ເກືອບວ່າເຂົ້າລະດູໜາວແລ້ວແຫຼະ, ທ້າຍເດືອນ 10 ເນາະ. ທາງປະມານນີ້ເລີຍໃນການເດີນທາງນະ, ຂຶ້ນດອຍເລື້ອຍໆເນາະ. ຍາມມາກໍລົງດອຍເລື້ອຍໆ, ຝົນຕົກນີ້ມາບໍ່ໄດ້ເນາະ ຢ່າງດຽວ. ໂອເຄ ແຖວໝູ່ບ້ານນຸ່ນກໍນ້ອຍເນາະ, ເຂົາເຈົ້າປູກຢາງ. ດຽວນີ້ເລີ່ມປູກນີ້ຫຼາຍຢູ່, ແຕ່ວ່າຜູ້ໄດ້ປາດນີ້ຍັງນ້ອຍຢູ່ເນາະ, ບໍ່ຫຼາຍ. ທີ່ມີປະມານ 10 ປາຍຄອບຄົວນີ້ແຫຼະ ທີ່ມີຕົ້ນຢາງໃຫ້ປາດເນາະ. ສ່ວນຫຼາຍກໍຄືແມ່ນເຂົາເຈົ້າໄປຈ້າງປາດຢູ່ໄທເນາະ, ເຫັນວ່າຢູ່ໄທໄດ້ເງິນຫຼາຍ ແລ້ວກໍເຂົາເຈົ້າກໍເອົາມາປູກເນາະ ແຕ່ກ່ອນຫັ້ນນະ. ດຽວນີ້ເຂົາກໍໄດ້ປາດ. ເດີນທາງມາເລື້ອຍໆ. ເຂົາເຈົ້າຕັດເດ້, ອັນໃດທີ່ມັນບໍ່ສຸກເນາະ ຍັງໄດ້ປະໄວ້ຈັ່ງຊີ້. ສ່ວນຫຼາຍກໍແລ້ວໄປລະດັບໜຶ່ງແລ້ວເນາະ, ໄຮ່ໝາກເດືອຍນີ້ ຍັງສ່ວນໜຶ່ງຈ້ະ, ສ່ວນໜຶ່ງກໍແລ້ວໄປແລ້ວເນາະ, ໄດ້ເງິນໄດ້ຄຳ. ແລ້ວນີ້ ເບິ່ງແມ ເຈົ້າຕີໝາກເດືອຍນະ ກອງອາຍະຢູ່ນີ້ແຫຼະ. ມື້ວານນີ້ເນາະ ຕອນກັບມາເຫັນເຂົາເຈົ້າຂາຍຢູ່ນີ້. ແຖວອັນໄຂ່ແມ່ຕົກກັນລົດແຕັກໆມື້ນັ້ນນະເດ້ ແຫ້ງດີໝົດລະ. ມາຮອດສວນຢາງຂອງນ້າແລ້ວເດ້. ຢາງຂອງນ້າກໍບໍ່ໄກຫຼາຍເນາະ ຈາກນີ້ໄປນາເຮົາກໍຍັງໄກຢູ່. ນີ້ບາງຈຸດກໍຍັງລຳບາກຢູ່ ຍ້ອນວ່າມີນ້ຳເບືອງ. ລົດກໍບໍ່ຂຶ້ນດອຍເນາະ ສ່ວນຫຼາຍເດ້ ລົດຄືກັບບໍ່ໄດ້ເນາະ ອາຍຸການໃຊ້ງານຫຼາຍປີ. ເສັ້ນທາງດີກໍຈະປະມານນີ້ແຫຼະເນາະ ເສັ້ນທາງຢູ່ບ້ານເຮົານະ ເສັ້ນທາງດີອັນນີ້ນະ. ເຮົາມາຮອດຖຽງນາແລ້ວ ກໍກຽມເຄື່ອງອຸປະກອນໃນການໄປກ່ຽວເຂົ້ານີ້ເນາະ ການກ່ຽວເຂົ້າຂອງເຮົາມື້ນີ້ກໍມີຍາດຂອງລາວມາຊ່ວຍນະໜຶ່ງຄົນ. ບໍ່ຮູ້ວ່າຊິມາອີກບໍ່ເນາະ ວ່າເຮົາມາຮອດໄວ ແລ້ວກໍເຮົາກໍຈະໄປກ່ຽວໄວ ປະມານນີ້. ບັນຍາກາດຢູ່ທົ່ງນາກໍເໝືອນເດີມເນາະທຸກຄົນ ເຫຼືອງໆທົ່ວທົ່ງນາເລີຍ. ແຕ່ເຮົາຊິໄປຊ້ຳຢູ່ລຸ່ມເນາະ ມື້ນີ້ຈະເປັນມື້ທີສອງແລ້ວ. ເຮົາຈະໄປຊ້ຳຢູ່ລຸ່ມກ່ອນ ແລ້ວຈຶ່ງຂຶ້ນມາກ່ຽວແຖວເທິງນີ້ເນາະ ເພາະວ່າເຮົາກ່ຽວຢູ່ລຸ່ມແລ້ວ ຄັນວ່າເຮົາບໍ່ຊ້ຳກະຄືເວົ້າແຫຼະ ອັນນັ້ນມັນຈະແຫ້ງໝົດ ແຕ່ວ່າອັນນັ້ນຈະບໍ່ແຫ້ງຫັ້ນນະ ມັນຈະຍາກເຮົາເນາະ ຍາມຂົນເຂົ້າຂຶ້ນມາ. ໝາກເດືອຍກໍເປັນຕາຕັດ ພີ່ນ້ອງເອີຍເນາະ ວຽກເດ້ ແຫ້ງດີແລ້ວເນາະ ເປັນຕາຕັດໄປຂາຍໄດ້ເງິນໄດ້ນີ້. ພັດແຍ່ລົງໄປພຸ້ນເນາະ. ວ່າເຂົ້າກໍລົ້ມໝົດເດ້ ຈັ່ງຊີ້ໝົດ ຟ້າລົມເນາະ ຕອນກາງເວັນແດດຢູ່ ກາງຄືນ ໂອ້ຍ ພາຍຸເຂົ້າພີ່ນ້ອງ ຟ້າລົມແຮງເນາະ ແຕ່ລະມື້. ລົ້ມໝົດເລີຍ ກ່ຽວຍາກເດ້. ໄຮ່ນີ້ກໍຄືວ່າແຕ່ລະປີບໍ່ລົ້ມ ປີນີ້ດູ ມາສະຊາຍຈັ່ງຊີ້ໝົດ ລົ້ມໝົດເນາະ ເຂົ້າ ນ້ຳກໍຍັງມີເນາະ ຍັງໄຫຼປົກກະຕິ ວ່າຄົນນັ້ນຢູ່ແຄມນີ້ເນາະ ນາເຂົາເຈົ້າຢູ່ໃກ້ໆນີ້ ຍັງບໍ່ສຸກດີເນາະ ເຈົ້າກໍເລີຍໄດ້ໃສ່ນ້ຳນາ ແລ້ວກໍເປັນເມືອງດຽວ ແລ້ວກໍເຮົາກໍຍາກໜ້ອຍໜຶ່ງ ເພາະເຮົາບໍ່ແຫ້ງເນາະ ໄດ້ຢຽບບວກກ່ຽວພຸ້ນມືມັນມືເນາະ. ນ້ຳນາຍັງມີແຄ່ນີ້ແຫຼະ ພໍ່ກໍຂຸດເນາະ ເບິ່ງຕາມຮ່ອງນີ້ຍັງມີຫອຍມີຫຍັງເດ້ ໂຕບັກໃຫຍ່ ມື້ໜ້າຄ່ອຍມາເກັບເນາະ. ປະນ້ຳຢູ່ນີ້ ປາເບິ່ງແຖວອັນນີ້ນະ ແຖວຕູບເນາະ ຖຽງນາເຮົາ ນ້ຳເນາະ ຢູ່ເທິງໂລມາເຕັມເລີຍ. ດຽວນີ້ເຖິງເວລາກິນເຂົ້າຕອນສວຍແລ້ວຈ້າທຸກຄົນ. ວັນນີ້ມີສີ່ຄົນມາ ຂອງກິນບໍ່ມີຫຍັງຫຼາຍເນາະ ມີອອກປາ ແລ້ວກໍມີໝາກແຕງ ແລ້ວກໍມີອັນແກງຜັກເນາະ ເດ້ ອັນນີ້ເຂົາເຈົ້າປັບເນາະ ຖົ່ວປູ ກິນເຂົ້າຕອນສວຍເນາະທຸກຄົນ ມາເດີ ກິນເຂົ້າສວຍ. ນີ້ ນີ້ໝາກຊີມ ເກັບ ຢູ່ອັນແຄມນາສົດໆໃໝ່ໆ ຈະມາເຮັດອັນໝາກຊີມກິນ. ຍາມມ່ອນຫາໝາກຊີມ ໝາກຊີມຕົງເຕັງຕົງເຕັງເນາະ ຜູ້ໃດໄດ້ເຄີຍກິນ. ນີ້ເຮົາເກັບມາຫຼາຍຢູ່ເນາະ. ກິນເຂົ້າແລ້ວເປັນທີ່ຮຽບຮ້ອຍເນາະ ວ່າຊິເຮັດອັນສົ້ມໝາກຊີມກິນ ແຕ່ວ່າຊິມາສ່ອງໝາກໜອດກ່ອນ ເພາະວ່າມີໝາກໜອດຢູ່ໃກ້ໆ ອັນນີ້ຖຽງຂອງເຮົານີ້ພີ່ນ້ອງ ຕຶບໆເນາະ. ຊ່ວງກ່ອນນີ້ ໂອ້ຍ ຄົນມາລັກຫຼາຍ. ໂອ້ຍ ມັນສຸກ ມັນຈົນເຫ່ຍແຖວນີ້ ຕົກໝົດແລ້ວເດ້. ໂອ້ຍ ໜ້າແຊບເດ້ ຄັນມັນຕົກແບບຊີ້. ດຽວຕົກແຊ່ນ້ຳ ຕົງນີ້ເປັນເນົ່າໝົດເນາະ. ໂອ້ຍ ນີ້ບັກຫຼາຍ ໝາກໜອດ ໝາກໜອດປ່າພີ່ນ້ອງ ບໍ່ໄດ້ປູກ ມັນອອກເອງ. ປາດໃສ່ອັນພິກເກືອແປ້ງນົວ. ໂອ້ ເຍອະຢູ່ນະ ແຖວນີ້ກໍມີ. ນີ້ ເກີດຂຶ້ນຕາມທຳມະຊາດເນາະ. ໂອ້ຍ ອັນນີ້ມັນສຸກແທ້ສຸກວ່າ ແຕ່ວ່າໜ່ວຍນ້ອຍ ບໍ່ເປັນກິນຕິ. ເລາະຊອກ ສ່ຳນີ້ກໍໜ້າຈະໄດ້ຢູ່ ສຸກແລ້ວ. ເຮົາບໍ່ໄດ້ກິນເນາະ ສ່ວນຫຼາຍແມ່ນຄົນອື່ນມາປິດ. ໂອ້ຍ ບັກຫຼາຍພຸ້ນ ເທິງພຸ້ນນະ ບໍ່ເຖິງເນາະ ປິດຢູ່ແຖວລຸ່ມນີ້. ໄດ້ເລັກໆນ້ອຍໆກໍເອົາ. ນີ້ ຢູ່ໃນນີ້ນະທຸກຄົນ. ໂອ້ຍ ຕົກຝັ່ງນັ້ນບັກຫຼາຍ. ນີ້ ເຮົາຊິມາປາດໝາກໜອດຂອງເຮົາຫຼາຍໆ ໃສ່ແຕ່ແຈ່ວທີ່ເຮົາຕຳມາ. ໝາກໜອດແບບ ໃນວັນນີ້ສົ້ມຫວາ. ໂອ້ ນອກຈະແບດເອ ນອກຈະແບດ ຈະແບດອັນເບີກລອງເລີຍນະ. ຕົກມາເດີບໍ່ ຢາກຄອນນ້ອຍ. ເຮົາຊິຈັດການໝາກຂອງເຮົາເນາະ. ແຊບມາກ. ນ້ອງຊາຍວ່າ ອັນ ຍາມໃດກໍຖ້າໄປກ່ຽວເຂົ້າເນາະ ແນະນຳຄອນເທັນໃໝ່. ນີ້ ຕາ ນີ້ໂທນເຈີພະມັງກະເລົາເດ ຢູ່ພຸ້ນເປັນບັກກ່ຽວຫົວ ມາຕົງນີ້ກະເລົາ. ເອີ ຂະດຳໂທມວຍ ໂອ ເສັດແລ້ວ ສົ້ມໝາກຫຼອດຂອງເຮົາ. ໂທ ມີແຈ່ວ ແຈ່ວນີ້ແມ່ນແຈ່ວເຮົາຕຳໝາກເຜັດດິບເລີຍ. ຄັນມີໝາກເຜັດແຫ້ງໜ້າຈະແຊບກວ່ານີ້. ນີ້ນະ ທຸກຄົນກໍພັກຜ່ອນຕາມອັດທະຍາໄສເນາະ ຫຼັງຈາກກິນເຂົ້າແລ້ວ. ມາເດີ ກິນສົ້ມນຳກັນອີກ. ບໍ່ ຕ້ອງຊ້ຳແມ່ນເດີ ເດີ. ອະລ່ອຍມາກ. ພໍແລ້ວ. ຫຼັງຈາກທີ່ກິນເຂົ້າແລ້ວເນາະ ຟ້າກໍບົດອຶມຄຶມເນາະ ຄືຝົນຊິຕົກນີ້ ບໍ່ໝັ້ນໃຈເນາະ ກ່ຽວເຂົ້າແລ້ວຟ້າຝົນເປັນຈັ່ງຊີ້ເນາະ ຄືແບບມືດທົ່ວບໍລິເວນນາເລີຍ. ຕອນນີ້ກໍຄືນ້ອງຊາຍເນາະ ກິນເຂົ້າແລ້ວເນາະ ເພິ່ນມາກ່ຽວໜ້ອຍໜຶ່ງ ແລ້ວເພິ່ນກັບບ້ານແລ້ວເນາະ ຍັງເຫຼືອເຮົາສາມຄົນເໝືອນເດີມ. ວັນນີ້ຍາດມາຊ່ວຍກະຍັງສາມຄົນເນາະ ດຽວເຮົາມາກ່ຽວເຂົ້າຕໍ່ກັນເລີຍ. ເອີຍ ທາງເທິງນີ້ກະຍັງ ໜຶ່ງ ສອງ ສາມ ນີ້ຍັງສາມໄຮ່ໃດ໋ ແຕ່ວ່າທາງນີ້ຫຼາຍ ທາງພຸ້ນແດ່. ໂອ້ຍ ມື້ອື່ນບໍ່ແລ້ວອີກ ເປັນມື້ຮືພຸ້ນແຫຼະຈະແລ້ວເນາະ. ນີ້ ເຮົາກໍຈະເລີ່ມກ່ຽວເຂົ້າກັນເລີຍທຸກຄົນ. ປະມານນີ້ແຫຼະ ວິຖີຊີວິດຂອງຄົນບ້ານເຮົາເນາະ. ເລີ່ມກ່ຽວກັນແລ້ວທຸກຄົນ. ກ່ຽວເຂົ້າເຫຼືອງໆ. ກ່ຽວເຂົ້າຊ່ວຍກັນເນາະ. ຕອນນີ້ເນາະພີ່ນ້ອງ ເຖິງເວລາກັບບ້ານກັນແລ້ວ ຕອນນີ້ປະມານ 6 ໂມງເນາະ ນຸ່ນກັບອີ່ແມ່ ຍັງບໍ່ແລ້ວພີ່ນ້ອງ 2 ມື້ແລ້ວເນາະ. ລືມໃຫ້ພີ່ນ້ອງເບິ່ງຟ້າວ ເພາະວ່າມັນມືດໝົດແລ້ວພຸ້ນເດ້ ເທິງພູມືດເນາະ. ອັນນີ້ອອກມາຈາກນາປະມານ 10 ແມັດເນາະ. ໂອ້ຍ ມືດແລ້ວ ສະພາພີ່ນ້ອງກັບບ້ານແລ້ວພີ່ນ້ອງ. ຖືວ່າຄລິບວິດີໂອນີ້ນຸ່ນຂໍອະນຸຍາດປິດຄລິບພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງເຂົ້າມາຕິດຕາມຮັບຊົມຄລິບນຸ່ນຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນ ແລະ ຄອບຄົວຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ ບາຍບາຍ.